ຈົ້າ ທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ວັນນີ້ເຮົາຊິເຂົ້າປ່າ ຊິໄປສວນກັນ ແລ້ວກໍພໍດີຖືໂອກາດນີ້ເນາະ ເຮົາຊິມາຂີ່ເຈົ້າຕົວນີ້ເນາະ ເຫັນບໍ່? ຄືຕັ້ງແຕ່ເຮົາຊື້ມາ ເຮົາບໍ່ຄ່ອຍໄດ້ຂີ່ນະ ແລ້ວກໍບໍ່ຄ່ອຍໄດ້ໄປໃສເນາະ ກໍເລີຍວ່າ ຖິ້ມປະລະລະ ເຮົາຊິລອງຂີ່ໄປປ່າເບິ່ງເນາະ. ປົກກະຕິເຂົາຈະຂີ່ແຕ່ເສັ້ນທາງທີ່ເຂົາປູຢາງແລ້ວເນາະ ລົດແບບນີ້ເນາະ. ນີ້ຄືຄາວາຊາກິ 320 ຊີຊີເດີທຸກຄົນເດີເນາະ. ແລ້ວກໍເຮົາບໍ່ໄດ້ຂີ່ ເດືອນໜຶ່ງນີ້ສູງສຸດໄດ້ຂີ່ປະມານສາມຄັ້ງ ຫຼືວ່າສີ່ຄັ້ງເນາະ. ຂີ່ກໍສ່ວນຫຼາຍກໍບໍ່ໄປໃສດອກ ຂີ່ປະມານ 4-5 ກິໂລ ແລ້ວກໍໄປເມືອງ ແລ້ວກໍກັບມາຢ່າງນີ້ຊື່ໆເນາະ. ຄືຕອນແລກເນາະ ຊື້ຜິດ ຊື້ຜິດ. ທີ່ຈິງນີ້ຄົນປ່າເຮົາບໍ່ເໝາະແບບນີ້ດອກ. ທີ່ຈິງເຮົາຊິຊື້ລົດວິບາກຫັ້ນນະ ແຕ່ວ່າຫຼົງເນາະ ຫຼົງໄປຊື້ລົດແບບນີ້ ແລ້ວກໍເລີຍບໍ່ໄດ້ຂີ່ ບໍ່ມີປະໂຫຍດຫາຫຍັງເລີຍ. ຖ້າຂີ່ຢູ່ໃນເມືອງນີ້ມັນຄ່ອນຂ້າງສະບາຍ ຄ່ອນຂ້າງຄັກຢູ່ ແຕ່ວ່າເຮົາຂີ່ຢູ່ບ້ານນອກບ້ານນາຢ່າງນີ້ ບໍ່ມີບ່ອນໃຫ້ຂີ່ນະ. ເວລາຝົນຕົກມາແລ້ວກໍບໍ່ມີບ່ອນຂີ່ທຸກຄົນ. ລໍ້ມັນໃຫຍ່ແລ້ວກໍມັນມື່ນເດ້ເນາະ ບໍ່ແມ່ນທາງປູຢາງເດ້ ກໍເລີຍວ່າຄ່ອນຂ້າງບໍ່ໄດ້ຂີ່ນະ. ເອົາປະຖິ້ມລະລະ ແລ້ວກໍບໍ່ມັກຂີ່ເນາະ. ກໍເລີຍວ່າມື້ນີ້ຊິຖືໂອກາດນີ້ຂີ່ໄປໄຮ່ດີກວ່າເນາະ ຂີ່ໄປໄຮ່. ປົກກະຕິນີ້ຊື້ມາວ່າຊິໄປຕ່າງຜູ້ສາວເດ້ນີ້ ແຕ່ວ່າບໍ່ໄດ້ໄປຕ່າງຈັກຄົນຊ້ຳ. ຕອນນີ້ເຮົາຊິຂີ່ຕົວນີ້ເຂົ້າປ່າກັນເບິ່ງວ່າມັນຊິໄປໄດ້ສ່ຳໃດເນາະ. ພໍດີເຮົາໄປສວນ ກໍເລີຍວ່າຊິຣີວິວໃຫ້ທຸກຄົນໄດ້ເບິ່ງກັນ. ໂອເຄ ເບິ່ງລົດກ່ອນ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາກໍຊິລອງຂີ່ເຂົ້າປ່າເບິ່ງພີ່ນ້ອງ ເປັນຈັ່ງໃດເນາະ. ຄືທີ່ຈິງນີ້ມັນຈະມີກົບຢູ່ພີ້ອີກອັນໜຶ່ງເດ້ທຸກຄົນ ມັນຈະມີກົບຢູ່ນີ້ ແລ້ວກໍເຮົາຂີ່ຢູ່ບ້ານນອກບ້ານນາຢ່າງນີ້ ມັນຄ່ອນຂ້າງໄປບໍ່ໄດ້ນະ ເພາະວ່າມັນຕ່ຳເນາະ ສຳລັບກົບຕົວນີ້. ແລ້ວກໍເລີຍວ່າມ້າງອອກ ນີ້ ດຽວນີ້ນີ້ຂີ່ໄປໄດ້ປ່າ ຂີ່ເຂົ້າປ່າໄປສະບາຍທຸກຄົນ. ໂອເຄ ເຮົາຊິລອງເບິ່ງວ່າມັນຈະເປັນຈັ່ງໃດເນາະ. ອັນນີ້ກໍບໍ່ເຄີຍຂີ່ເຂົ້າປ່າຈັກເທື່ອ. ນີ້ເສັ້ນທາງເປັນແບບນີ້ ດຽວຊິຖ່າຍສອງຂ້າງທາງໄປ ແລ້ວກະພໍດີມີອັນສອງຄົນມານຳ ແລ້ວຜູ້ໜຶ່ງຊ້ອນທ້າຍ ແລ້ວກໍກ້ອງກໍຂ້ອຍຊິຈັບເອງເນາະ ຂ້ອຍຊິໃຫ້ເບິ່ງເສັ້ນທາງກັນໄປໄຮ່ໄປສວນ. ໂອເຄ ແລ້ວເຈີກັນ. ໄປກັນພີ່ນ້ອງ. ເອີຍ ໂອເຄ ທຸກຄົນ ຕອນນີ້ເຮົາກໍມາເຖິງຈຸດໝາຍປາຍທາງແລ້ວ. ນີ້ຄືຈຸດທີ່ເຮົາຊິພັກຢູ່ພີ້ເນາະ, ບໍ່ແມ່ນ ຈຸດທີ່ເຮົາຊິຈອດລົດຢູ່ພີ້ ເພາະວ່າກາຍນີ້ໄປກໍບໍ່ມີເສັ້ນທາງລະ ໄປບໍ່ໄດ້ແລ້ວລະ. ມີເຂົາລ້ອມຮົ້ວອັນກັ້ນງົວຂອງຊາວບ້ານເຂົາ ກໍມາຮອດຈຸດນີ້ໄດ້ນີ້. ຕອນນີ້ເຮົາກໍມາເຖິງຈຸດໝາຍປາຍທາງເນາະ ຢ່າງທີ່ບອກໄປເມື່ອກີ້ເນາະ ຄືການທີ່ເຮົາຊິຊື້ລົດສັກຄັນໜຶ່ງເນາະ ຕ້ອງເບິ່ງກັບສະພາບຄວາມເປັນຈິງທີ່ຈຸດທີ່ເຈົ້າຢູ່ແດ່ເນາະ. ຄືຂ້ອຍຊື້ມາຢ່າງນີ້ບໍ່ໄດ້ໃຊ້ແມ່ນຫຍັງເລີຍ ຢ່າງທີ່ບອກໄປ ເດືອນໜຶ່ງນີ້ຂີ່ບໍ່ຕ່ຳ ສູງສຸດກໍປະມານສາມຄັ້ງຫາສີ່ຄັ້ງຊື່ໆ ບໍ່ໄດ້ຂີ່ເລີຍ. ນີ້ ເຮັດໄປມາກາຍເປັນລົດວິບາກຊ້ຳເນາະ. ຄືຕອນແລກໆນະ ເຮົາຄິດວ່າເຮົາຊິຊື້ລົດວິບາກເດ້ ແຕ່ວ່າຫຼົງເນາະ ຫຼົງຊິຊື້ໂຕນີ້ມານະ. ນີ້ ແຕ່ຢ່າງໜ້ອຍກໍລຸຍປ່າໄດ້ຄືກັນເດີພີ່ນ້ອງເດີ ຄືລົດວິບາກເລີຍ. ພຽງແຕ່ວ່າເຮົາເອົາກົບໂຕນີ້ອອກ ເອົາກົບນີ້ອອກໝົດ ແລ້ວກະປະໃນໂຕນີ້ເນາະ ຂີ່ໄປໄດ້ສະບາຍ ຂີ່ເຂົ້າປ່າໄດ້ ເຫັນບໍ່ນີ້ ສາມາດລຸຍໄດ້ຄືໂຕລົດວິບາກທີ່ເຂົາຂີ່ຕາມແບບເສັ້ນທາງໂຫດໆເນາະ ເໝືອນກັນເປະ. ນີ້ ດັດແປງໄດ້ ແຕ່ວ່າຄ່ອນຂ້າງກິນນ້ຳມັນຫຼາຍໆ ທຸກຄົນ ສຳລັບລົດໂຕນີ້ເນາະ ຄາວາຊາກິ 320 ຊີຊີ. ໂອເຄ ໂອເຄ. ຕອນນີ້ກໍສຽງຈັກຈານກຳລັງຮ້ອງ ບົ່ງບອກວ່າຮອດຍາມອັນນັ້ນເນາະ ຮອດຍາມອັນແມ່ນຫຍັງເກາະ ຈູດໄຮ່ຂອງຄົນບ້ານນອກບ້ານນາແລ້ວນະທຸກຄົນ. ຕອນນີ້ເຮົາກໍຊິໄປສວນກັນ. ນີ້ກໍຂອງນ້ອງຊາຍ ລົດຂອງນ້ອງຊາຍເນາະ ເຮົາໄປສວນກັນນະພີ່ນ້ອງມື້ນີ້. ນີ້ ໂອ້ ອາຈີສາ ອາຈີ. ໂອ້ ບໍ່ແມ່ນ ມັງງະ ມັງງະ ຄິດວ່າຕົວນົກ ເປັນແມງຜີເສື້ອ. ຕົວນີ້ສຳລັບ ຄືບໍ່ຮູ້ວ່າບ່ອນອື່ນ ປະເທດອື່ນຊື້ບໍ່ເນາະ ແມງຜີເສື້ອ ແມງຜີເສື້ອເຂົາຊື້ເດ້ພີ່ນ້ອງ ຢູ່ຈີນເນາະ. ຄືບໍ່ຮູ້ວ່າຢູ່ປະເທດອື່ນເຂົາຮັບຊື້ບໍ່ ສຳລັບແມງຜີເສື້ອ ຫຼືວ່າແມງກາເບືອຕາມພາສາລາວເນາະ. ຄືຂ້ອຍມີຄວາມຊົງຈຳກ່ຽວກັບໂຕນີ້ຫຼາຍ ຄືຕອນສະໄໝຮຽນ ປ.2 ເນາະ ສະໄໝຮຽນ ປ.2 ຂ້ອຍຄື ຂ້ອຍລົງມາຮຽນຢູ່ເມືອງຊີ້ນະ ເພາະແບບຄົນຈີນເຂົາມາຮັບຊື້ເນາະ ບ່ອນທີ່ເມືອງທີ່ຂ້ອຍໄປຮຽນເນາະ. ຂ້ອຍກໍເລີຍວ່າເວລາກັບມາຢາມບ້ານເນາະ ຂ້ອຍກໍຈະເອົາຢາງສະຕິກນັ້ນແຫຼະ ຊື້ຢາງສະຕິກໂຕໜຶ່ງ 500 ກີບເນາະ ໄປຂາຍໃຫ້ໝູ່ບ້ານເຂົາ ໄປຂາຍໃຫ້ ກັບໄປຂາຍໃຫ້ເດັກນ້ອຍລຸ້ນດຽວກັນ ຫຼືວ່າລຸ້ນອ້າຍທີ່ເຂົາບໍ່ໄດ້ຮຽນໜັງສືເນາະ. ເຂົາກໍຈະຊື້ຈາກເມືອງນີ້ໄປຂາຍ ໄປຂາຍກໍລະນີວ່າເຂົາບໍ່ມີເງິນ ຂ້ອຍກໍຈະບອກເຂົາວ່າ ຈະໄປຈັບເອົາແມງຜີເສື້ອມາໃຫ້ຂ້ອຍເນາະ ແລກກັບອັນໂຕນີ້ເນາະ ແລກກັບອັນຢາງສະຕິກຊີ້ນະ. ແຕ່ກີ້ນີ້ຄ້າຂາຍແບບນັ້ນເດ້ ຕອນນ້ອຍເນາະ ປະມານ ປ.2 ຈື່ໄດ້ເນາະ. ແລ້ວກໍຂ້ອຍກໍຈະໄດ້ເງິນຈາກໂຕນັ້ນແຫຼະ ເປັນຄ່າຂະໜົມເນາະ. ເພາະວ່າຂ້ອຍ ສົມມຸດວ່າຂາຍເປັນເງິນນະ ສຳລັບຢາງສະຕິກຂ້ອຍຊື້ມາ 500 ກີບ ໄປຂາຍຢູ່ບ້ານ ໄປຂາຍໃຫ້ເດັກນ້ອຍຢູ່ບ້ານເນາະ ໄປຂາຍ 1,500 ກີບນະ ໄດ້ກຳໄລ 1,000. ນີ້ຄືວິທີການຄ້າຂາຍຂອງຂ້ອຍຕອນ ຈື່ໄດ້ເນາະ ຕອນ ປ.2 ແລ້ວກໍເອົາເງິນຈາກໂຕນັ້ນແຫຼະໄປຊື້ຂະໜົມກິນຕອນໄປໂຮງຮຽນນະ. ນີ້ ມີຄວາມຊົງຈຳຫຼາຍພໍສົມຄວນ. ໂອເຄ ໂອເຄ ທຸກຄົນ ສຳລັບຄລິບນີ້ກະເປັນຄລິບບ້ານໆ ການໄປໄຮ່ໄປສວນຂອງຄົນບ້ານນອກບ້ານນາແບບນີ້ແຫຼະເນາະ. ຖ້າຜູ້ໃດມັກຄລິບບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ.